ຄລິບນີ້ສະໜັບສະໜູນໂດຍຮ້ານຊີ້ນດາດ ສົດໃສ ອາຫານທະເລຄົບວົງຈອນ ຕັ້ງຢູ່ບ້ານໄຮຢອນ ເມືອງທຸລະຄົມ ແຂວງວຽງຈັນ. ຝາກພີ່ນ້ອງຢູ່ທາງເມືອງລາວ ແລະກະເມືອງໄທ ພີ່ນ້ອງເອີຍ ຝາກເປັນກຳລັງໃຈແດ່ເດີ ສານຝັນເຮົາແດ່. ຄືຊີວິດຕອນນີ້ກະຄືວ່າຖືກຜູ້ສາວຖິ້ມ ພີ່ນ້ອງເອີຍ ໂດຍທີ່ຕອນນີ້ໃຊ້ຊີວິດໂສດ ແລະມີຄວາມຝັນຢາກມີຖຽງນານ້ອຍໆຢູ່ກາງທົ່ງ. ດຽວຊິພາໄປເບິ່ງທົ່ງນາ ພີ່ນ້ອງ ທີ່ໃນຄລິບເຮົາຊິເຮັດໄວ້ຍາວໆເລີຍ ແຕ່ຕອນນີ້ເຮົາຊິຣີວິວຕອນທີ່ກຳລັງຊິສ້າງ. ດຽວນີ້ເຮົາຊິໄປເອົາໄມ້ສ້າງໄຟ ເພື່ອໄປເຮັດຄານຂອງຖຽງ. ຊີວິດຊາວໄຮ່ຊາວນາ ພີ່ນ້ອງເອີຍ ທີ່ມີຄວາມຝັນຄືເມື່ອກ່ອນອອກຈາກບ້ານເພື່ອໄປຊອກຫາຄວາມຝັນຂອງຕົນເອງ ແຕ່ມາຕອນນີ້ ຄວາມຝັນທີ່ແທ້ຈິງທີ່ເຮົາຕ້ອງການກໍຄືຄວາມສຸກຄືຢູ່ບ້ານເກີດ ພີ່ນ້ອງເອີຍ. ມີຄວາມຝັນຕອນນີ້ຄືຢາກມີຖຽງນານ້ອຍໆ. ຝາກພີ່ນ້ອງຮັບຊົມເພື່ອໃຫ້ກຳລັງໃຈແດ່ເດີ ພໍຊິໄດ້ມີຄລິບງາມໆອອກມາໃຫ້ເບິ່ງ ພີ່ນ້ອງເອີຍ. ຖ້າປະສົບຜົນສຳເລັດກໍຊິໄດ້ໄປຊື້ເຄື່ອງມືມາຖ່າຍຄລິບງາມໆ. ອັນນີ້ກໍເປັນດິນທີ່ມູນແມ່ຕູ້ ພີ່ນ້ອງເອີຍ. ອັນນັ້ນກໍເປັນທາດຂອງແມ່ທີ່ເພິ່ນເສຍຊີວິດໄປແລ້ວ. ຖືວ່າເຮົາບໍ່ໄດ້ມານີ້ກໍດົນລະ ພີ່ນ້ອງເອີຍ. ຊິມາເອົາໄມ້ສ້າງໄຟເພື່ອໄປເຮັດເສົາ. ໄມ້ສ້າງໄຟກໍ ໂອ້ ຄວາມອຸດົມສົມບູນ ພີ່ນ້ອງເອີຍ ຢູ່ບ້ານໄຮ່ບ້ານນາ ລະອຽດລະອ່ອນ ງາມ ໜໍ່ໄມ້ກໍເຕັມເລີຍ. ນີ້ ບໍ່ເອົາຫຼາຍດອກ ຈັກສີ່ຫ້າລຳນີ້ແຫຼະ ພີ່ນ້ອງ. ເລືອກເອົາລຳທີ່ມັນງ່າຍໆ ສະບາຍໆ ເຮົາດຶງໄດ້ແລ້ວກໍພໍ. ເອົາໂຕນີ້ນີ້ລະເລີຍນະ ບ່ອນນອກໆນີ້ລະ. ພີ່ນ້ອງເອີຍ ຊິເອົາໄປເຮັດອັນຕົງຖຽງ. ລະກໍຂໍໂທດຂໍອະໄພພີ່ນ້ອງເດີ ທີ່ພາບ ແລະ ສຽງບາງເທື່ອມັນບໍ່ຊັດເຈນ ເພາະວ່າມັນຢູ່ໄກ ພີ່ນ້ອງເອີຍ ເພາະວ່າຍັງບໍ່ມີອຸປະກອນ ໃຊ້ແຕ່ໂທລະສັບໜ່ວຍດຽວ ເພື່ອຖ່າຍຄລິບໃຫ້ພີ່ນ້ອງເບິ່ງ. ຕອນນີ້ຢາກໄດ້ຖຽງນານ້ອຍແຮງ ພີ່ນ້ອງເອີຍ ເລີຍຢາກລົງມືສ້າງດ້ວຍຕົນເອງເອງ ເພາະວ່າເຮົາມີໄມ້ລະ ພີ່ນ້ອງ. ຕັດໄມ້ຢູ່ປະມານຈັກສີ່ຫ້າລຳ ພີ່ນ້ອງ ເຮົາຊິໄປເຮັດຕົງຖຽງຕອນນີ້ນະ. ຝາກເປັນກຳລັງໃຈເດີພີ່ນ້ອງເດີ ເພື່ອຊິໄດ້ຄລິບງາມໆໃນອະນາຄົດ. ຢາກມີຖຽງນານ້ອຍໆ ພີ່ນ້ອງເອີຍ ຢາກມີຖຽງນານ້ອຍໆ ແບບວ່າໄວ້ນັ່ງຫຼິ້ນ ເວລາເຮົາຖ່າຍຄລິບຖ່າຍຫຍັງ ໃຫ້ພີ່ນ້ອງທາງເມືອງໄທ ແລ້ວກະພີ່ນ້ອງທາງບ້ານເຮົາໄດ້ຮັບຊົມ. ຊີວິດບ້ານນາ ພີ່ນ້ອງ ມາ. ຢ່າລືມ ຮ້ານອາຫານທີ່ສະໜັບສະໜູນຊ່ອງບ້ານນາພູເຂົາຄວາຍ ຮ້ານຊີ້ນດາດສົດໃສ ດາດອາຫານທະເລພີ່ນ້ອງ ອາຫານທະເລ ແລ້ວກະເປັນແບບບຸບເຟກໍມີພີ່ນ້ອງ ອາຫານທະເລແບບຄົບຊຸດເລີຍ ຕັ້ງຢູ່ບ້ານ ໂອ້ຍ ເມື່ອຍນະ ຕັ້ງຢູ່ບ້ານໄຮຍ້ອນ ທາງເຂົ້າສາມແຍກນານົກຂຸ້ມພີ່ນ້ອງ ເມືອງທຸລະຄົມ ແຂວງວຽງຈັນ ກົງກັນຂ້າມກັບຮ້ານເຂົ້າຈີ່ແຊບດັງໆ ຢູ່ສາມແຍກພີ່ນ້ອງເອີຍ ຕິດກັນເລີຍ ຖືວ່າສະໜັບສະໜູນມາພີ່ນ້ອງເອີຍ ຖືວ່າໄປແວະໄປຊິມຊ່ວຍເພິ່ນແດ່ພີ່ນ້ອງເອີຍ ຖືວ່າເພິ່ນທີ່ຊ່ວຍສະໜັບສະໜູນຄລິບເຮົາ. ເອົາ ຂອບໃຈພີ່ນ້ອງເດີທີ່ຮັບຊົມ ດຽວເຈີກັນໃໝ່ມື້ອື່ນ. ຕອນນີ້ ມື້ນີ້ເຮົາກໍມີແຕ່ກຽມອັນນີ້ພີ່ນ້ອງ ມື້ອື່ນລະຊິປຸກເປັນຖຽງໃຫ້ເບິ່ງພີ່ນ້ອງເອີຍ. ເອົາ ເຈີກັນໃໝ່. ເອົາ ພີ່ນ້ອງ ຖືວ່າຕອນນີ້ກໍແມ່ນເຮົາຊິແກ່ເອົາໄມ້ພີ່ນ້ອງເອີຍ ໄປໄວ້ຖຽງບ່ອນເຮົາຊິປຸກພີ່ນ້ອງເອີຍ. ບໍ່ເຮັດຖຽງໃຫຍ່ ຖຽງນ້ອຍໆ ພີ່ນ້ອງເອີຍ. ອັນນີ້ກໍເປັນດິນທີ່ແມ່ຕູ້ເພິ່ນສ້າງໄວ້ແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ລະເປັນສວນລວມທີ່ໃຜຢາກໄດ້ກໍມາເອົາພີ່ນ້ອງ ໄມ້ສັງໄພທີ່ເອົາໄປປຸກເຮັດຖຽງເຮັດຫຍັງພີ່ນ້ອງເອີຍ ຕາມແຕ່ຄວາມສະໝັກໃຈສາມາດ. ຕອນນີ້ຖືວ່າມື້ນີ້ພີ່ນ້ອງເອີຍ ມື້ນີ້ເຮົາຊິເອົາໄມ້ຄານນີ້ນະ ເອົາໄປກອງໄວ້ກ່ອນ ລະມື້ອື່ນ ລະເຮົາຊິເຮັດຄລິບປຸກຖຽງໃຫ້ເບິ່ງພີ່ນ້ອງເອີຍ ເພາະວ່າມັນມີແຕ່ເຮົາຜູ້ດຽວພີ່ນ້ອງ ບໍ່ມີໃຜຊ່ວຍ. ຖືວ່າຢາກໄດ້ພີ່ນ້ອງເອີຍ ຢາກເຮັດແບບຖຽງງາມໆ ພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ເດີ ທາງພີ່ນ້ອງທາງເມືອງໄທ ແລະກະພີ່ນ້ອງທາງເມືອງລາວ ທີ່ເຫັນຄລິບເຮົາພີ່ນ້ອງເອີຍ ຫຼືວ່າຖ້າມັກພີ່ນ້ອງ ຊີວິດບ້ານໄຮ່ບ້ານນາ ກະຝາກພີ່ນ້ອງຮັບຊົມເພື່ອໃຫ້ກຳລັງໃຈ. ຖ້າອະນາຄົດມັນດີພີ່ນ້ອງເອີຍ ເຮົາກະຊິສາມາດໄປເກັບເງິນໄດ້ ແລ້ວກະຊິໄປຊື້ໄມຊື້ກ້ອງພີ່ນ້ອງເອີຍ. ຕອນນີ້ກະແມ່ນເຮົາກະຂໍໂທດຂໍອະໄພ ເພາະວ່າໜຶ່ງໃນພາບ ແລ້ວກະວ່າສຽງພີ່ນ້ອງ ມັນຍັງບໍ່ຊັດເຈນ ເນື່ອງຈາກເຮົາກະໃຊ້ໂທລະສັບ ໂທລະສັບກະລຸ້ນເກົ່າແລ້ວພີ່ນ້ອງ ແຕກເບິດລະ. ຖ້າຜູ້ໃດຮັບຊົມເຫັນກະຊິເຄີຍເຫັນຄລິບທີ່ເຮົາຖ່າຍມາຕັ້ງແຕ່ຕອນຢູ່ຣັດເຊຍພີ່ນ້ອງເອີຍ ເພາະວ່າມັນແຕກ ດຽວນີ້ກະຈໍແຕກຫຼາຍລະພີ່ນ້ອງເອີຍ. ເຮົາກະຊິຖ່າຍໄປຕາມງົບພີ່ນ້ອງເອີຍ ຊີວິດ ຖືວ່າໃຊ້ຊີວິດແບບຕາມງົບທີ່ມີ. ຖືວ່າຢ່າລືມພີ່ນ້ອງເອີຍ ທີ່ເຮົາສະໜັບສະໜູນ ຖ້າຜູ້ໃດຢູ່ເມືອງລາວ ຫຼືວ່າຢູ່ເຂດເມືອງທຸລະຄົມ ກໍຢ່າລືມຮ້ານຊີ້ນດາດສົດໃສພີ່ນ້ອງ ທີ່ເພິ່ນສະໜັບສະໜູນມາມື້ນີ້ຖ່າຍຄລິບ ຖືວ່າຕັ້ງຢູ່ບ້ານໄຮຍ້ອນ ເມືອງທຸລະຄົມ ແຂວງວຽງຈັນພີ່ນ້ອງເອີຍ. ມັນຈະມີອາຫານແບບຕາມສັ່ງຂອງເຮົາເລີຍ ແບບມີສຳລັບເດັກນ້ອຍກໍມີພີ່ນ້ອງເອີຍ ເດັກນ້ອຍ ຜູ້ໃຫຍ່ ຫຼືວ່າຖ້າເຮົາບໍ່ມັກ ມັນຈະເປັນແບບຮ້ານເພິ່ນ ຮ້ານດາດໂລ ອາຫານທະເລພີ່ນ້ອງເອີຍ ສາມາດໄປກິນໄປຫາໄດ້. ຮ້ານບັກໃຫຍ່ພີ່ນ້ອງ ຕັ້ງຢູ່ແບບໃຫຍ່ໆເລີຍ ຢູ່ທາງເຂົ້ານານົກຂຸ້ມສາມແຍກເດີພີ່ນ້ອງ. ເອົາ ພໍ້ກັນໃໝ່ຄລິບໜ້າ. ຂອບໃຈພີ່ນ້ອງທາງເມືອງໄທຫຼາຍໆເດີ ທີ່ຄອຍຕິດຕາມໃຫ້ກຳລັງໃຈ. ໄດ້ເຈີກັນໃໝ່ຄລິບໜ້າເດີພີ່ນ້ອງເອີຍ ບາຍບາຍ.